ສະບາຍດີທຸກຄົນ, ດຽວມາເບິ່ງການວາງແຜນການວາງຮາກຖານຂອງຄຳໃນເດືອນໜຶ່ງ, ເຊິ່ງເດືອນແລ້ວນີ້ຄຳກວາດກຳໄລໄປໄດ້ຖືວ່າຫຼາຍພໍສົມຄວນເນາະ. ເດືອນນີ້ຄຳກະແບ່ງມາລົງທຶນ ຫຼືວ່າແບ່ງມາເທຣດນີ້ປະມານ 990 ຫຼຽນ. ຕອນນີ້ແມ່ນສາມາດສ້າງກຳໄລມາໄດ້ 300 ຫຼຽນແລ້ວທຸກຄົນ. ຜ່ານມາໄດ້ 300 ຫຼຽນເນາະ. ດຽວມາເບິ່ງແຜນທີ່ຄຳວາງບາດນີ້. ແຜນທີ່ຄຳວາງໃນເດືອນນີ້ກໍຄືຈະເອົາກຳໄລ 2,000 ຫຼຽນໃນເດືອນນີ້ເນາະ ແລະກະເທຣດເນາະ ເອົາກຳໄລຕໍ່ມື້ແມ່ນ 70 ຫຼຽນ ຈາກເງິນລົງທຶນປະມານ 1,000 ຫຼຽນ, ແຕ່ວ່າຄຳເຕີມເຂົ້າມາແຕ່ 990 ປາຍຫຼຽນເດີເນາະ. ຕອນນີ້ແມ່ນໄດ້ຢູ່ 1,234 ທຸກຄົນ, ມື້ນີ້ແມ່ນໄດ້ຢູ່ 82 ຫຼຽນເນາະ. ນີ້ຄືການວາງຮາກຖານທີ່ດີເນາະ ແລະ ຄຳຕ້ອງເຮັດແບບນີ້ໃຫ້ມັນໄດ້ທຸກມື້ເດີເນາະ. ຄຳບໍ່ສົນໃຈວ່າໃຜຊິໄດ້ກຳໄລຫຼາຍຫຼືໜ້ອຍ, ແຕ່ວ່າຄຳນີ້ເນາະ ສົນໃຈແຕ່ວ່າຄຳຈະເທຣດຈັ່ງໃດບໍ່ໃຫ້ມັນເສຍ, ຕ້ອງໄດ້ກຳໄລທຸກມື້ເນາະ, ເພາະວ່າທຸກມື້ຕ້ອງໄດ້ໃຊ້ຈ່າຍໄດ໋ທຸກຄົນເນາະ. ໃຫ້ເຂົ້າໃຈງ່າຍໆ. ມາ ດຽວມື້ນີ້ຄຳຊິມາເທຣດເອົາໃຫ້ເບິ່ງອີກປະມານ 30 ຫຼຽນເດີ. ດຽວມາເບິ່ງວ່າຄຳຈະເທຣດວິທີການໃດເນາະ. ສຳລັບການເທຣດຂອງຄຳກະຈະເທຣດແບບສະເກົາປິ້ງເນາະ, ເນັ້ນເທຣດສັ້ນທຸກຄົນ. ຄຳເຫັນໂຊນນີ້ລະເນາະ, ລາຄາກຳລັງໄລ່ດັນຂຶ້ນນຳມັນເນາະ, ເຫັນບໍ່? ດັນຂຶ້ນມາ. ຄຳວ່າຕອນນີ້ນະ ລາຄາກຳລັງສ້າງໄຮເນາະ, ຫຼັງຈາກມັນຂຶ້ນມາສ້າງໄຮເນາະ, ກັບລົງມາສ້າງໂລເນາະ, ແລ້ວກະກຳລັງຈະຣີເທສໂລເນາະ. ດຽວລໍເບິ່ງເນາະ, ແຮງຊື້ແຮງຂາຍໂຊນໃດຊິເຂົ້າມາຫຼາຍກ່ອນ. ຖ້າວ່າແຮງຂາຍເຂົ້າມາຫຼາຍກະຕາມແຮງຂາຍ, ແຮງຊື້ເຂົ້າມາຫຼາຍກະຕາມແຮງຊື້ເນາະ. ອໍເດີນີ້ໄປ 30 ເລີຍເດີທຸກຄົນເດີ, ເອົາໄປແບບໃຫ້ມັນໄດ້ 30 ບາດດຽວເລີຍເນາະ. ໝັ້ນໃຈແລ້ວວ່າຄຳຊິຈັດການເຊວລົງມາເນາະ, ເຖິງຈະພາດຈະໄດ້ ຫຼືວ່າຈະຂຶ້ນໄປຈັ່ງໃດກະຢ່າເນາະ, ຄຳຊິເຊວລົງ ເພາະວ່າຄຳເຫັນຊ່ອງວ່າງຢູ່ນີ້ເນາະ. ຖ້າລາຄາຍັງລົງມາຢູ່ນະເນາະ ສາມອໍເດີເນາະ, ຄຳໃຫ້ມັນວິນອໍເດີໜຶ່ງ ຖືວ່າຄຳໄດ້ກຳໄລເລີຍເນາະ. ລໍເບິ່ງເດີວ່າຊິເປັນຈັ່ງໃດ ແຜນຂອງຄຳແຜນນີ້ເນາະ, ຊິເຊວຈາກນີ້ລົງມານີ້ເນາະ, ທຸກຄົນເບິ່ງນຳກັນເດີ. ຕອນນີ້ມັນເຊວໄປລະ, ແຕ່ວ່າລາຄາຍັງບໍ່ລົງເດີທຸກຄົນເດີ, ຍັງຂຶ້ນໄປຢູ່ເນາະ. ໄປໄດ້ສອງທິດທາງເດີ, ຄຳບໍ່ໄດ້ເວົ້າວ່າຈະລົງມາຢ່າງດຽວເດີ, ໂອກາດຂຶ້ນແບບນີ້ກໍມີຄືກັນເນາະ, ແຕ່ວ່າໂອກາດລົງແບບນີ້ນະມີຫຼາຍກ່ອນ, ຄຳເບິ່ງວ່າເນາະ ໃນປັດຈຸບັນເນາະ. ເຫັນບໍ່? ເບິ່ງໂຄງປະກອບສ້າງ, ເບິ່ງແນວໂນ້ມອີ່ຫຍັງຕ່າງໆເນາະ, ໂອກາດລົງນີ້ຫຼາຍກ່ອນ. ຕອນນີ້ຄຳເທຣດເສຍໄປ ກັບແບບນີ້ລະ, ແຕ່ລະມື້ກະໄດ້ເສຍ ໄດ້ເສຍປົກກະຕິເນາະ. ໂອເຄ ອໍເດີນີ້ມັນລົງ ມັນຍັງຂຶ້ນໄປຢູ່ ແຕ່ວ່າມັນຕົງຕາມເທັກນິກຂອງຄຳ, ຄຳກະຈະບໍ່ໄດ້ສວນອີ່ຫຍັງໃດ, ກະເທຣດໄປປົກກະຕິເນາະ, ຄຳກະຊິຂາຍຄືເກົ່າ. ເທຣດໃນກຣາຟຂອງບິດຄອຍເດີທຸກຄົນເດີ, ກຣາຟຂອງບິດຄອຍເດີ. ອໍເດີນີ້ຄຳກະເບິ່ງວອລຸ່ມສາມແທ່ງເນາະ, ເບິ່ງວອລຸ່ມສາມແທ່ງປະກອບເຂົ້າກັນເດີທຸກຄົນເດີເນາະ. ເຫັນບໍ່? ວອລຸ່ມທາງລຸ່ມນີ້ນະເນາະ, ແທ່ງນີ້ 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 ເບິ່ງປະກອບເຂົ້າກັນ ແລ້ວກະຂາຍໄດ້. ຕອນນີ້ມັນນິ່ງແດງຢູ່ ແຕ່ບໍ່ຮູ້ວ່າຊິປິດໄດ້ບໍ່ເນາະ. ກົນໄກມັນກະຂຶ້ນກັບກຣາຟອີກທີໜຶ່ງເນາະ, ຄຳບໍ່ໄດ້ເປັນຜູ້ຕັດສິນ, ຄຳບໍ່ມີສິດອີ່ຫຍັງທາງນັ້ນເນາະ, ມີສິດວິເຄາະທາງນັ້ນ, ຄຳກະເປັນເທຣດເດີຄືກັນເນາະ, ບໍ່ໄດ້ມີຜິດໄຫວອີ່ຫຍັງເນາະທຸກຄົນ. ສະຫຼຸບວ່າມັນນິ່ງໃຫ້ຄຳກະວິນໄປແຄ່ນັ້ນເອງທຸກຄົນເນາະ, ແຄ່ນັ້ນເອງ. ຄຳກະເບິ່ງແຕ່ສາມແທ່ງນີ້ເນາະ. ຕໍ່ໃຫ້ລາຄາຊິເປັນຈັ່ງໃດ ຄຳກະຍັງເທຣດຕາມແຜນຄືເກົ່າ, ການເດີນເງິນກະຍັງລະອຽດເນາະ. ເຫັນບໍ່? ພາດ 30 ໄປ 75 ພາດ 30 ໄປ 75 ພາດ 30 ໄປ 75 ເນາະ. ສາມຄັ້ງເຮັດແບບນີ້ນະ ບໍ່ໄດ້ກຳໄລຊິໄປໃສ? ມາເບິ່ງບາດນີ້ ໄດ້ 123 ພໍດີທຸກຄົນເນາະ. ການເດີນເງິນແບບມີວິໄນສຸດໆແລ້ວເນາະ. ຄຳຄິດວ່າຕົວຂອງຄຳເອງມີວິໄນຕໍ່ຕົວເອງທີ່ສຸດແລ້ວ, ມີວິໄນຕາມແຜນ, ມີວິໄນທຸກຢ່າງເນາະ, ມັນຈຶ່ງເກີດເປັນຄຳໃນມື້ນີ້ເນາະ. ແຕ່ວ່າບໍ່ຮູ້ວ່າຕອນນີ້ລາຄາຊິຂຶ້ນຫຼືຊິລົງ, ແຕ່ຄຳໄດ້ເງິນຕາມແຜນຕາມເປົ້າໝາຍລະ. ຄຳກະຈະໄດ້ພັກຜ່ອນບາດນີ້ນະ. ມື້ນີ້ໄດ້ພັກຜ່ອນໄວໜ້ອຍໜຶ່ງເນາະ, ດີໃຈທຸກຄົນ. ພັກຜ່ອນປະມານ 19 ໂມງ, ມື້ນີ້ຊິນອນໄວເດີ ມື້ນີ້ນະ. ພັກຜ່ອນເນາະ. ປີໃໝ່ຟ້າໃໝ່ ຄຳຂໍອວຍພອນໃຫ້ທຸກຄົນເນາະ ມີໂຊກມີໄຊເນາະ, ຄິດສິ່ງໃດຂໍໃຫ້ປະສົບຜົນສຳເລັດທຸກຄົນເນາະ, ການງານການເງິນກໍໃຫ້ສະດວກປອດໄພເນາະ, ເດີນທາງໄປໃສກໍໃຫ້ປອດໄພເດີທຸກຄົນເດີ. ພົບກັນໃໝ່ໃນຄລິບໜ້າ, ຄລິບນີ້ຄຳຂໍຕົວລາໄປກ່ອນ, ບາຍບາຍ.